ນີ້ແມ່ນວັດບ້ານຫ້ວຍເຕີຍເນາະ ວັດບ້ານຫ້ວຍເຕີຍ ເມືອງໄຊທານີ ນະຄອນຫຼວງວຽງຈັນ ກະຢູ່ເຂດແປະດົງໂດກ ບໍ່ໄກຈາກດົງໂດກໄປປະມານ 13 ກິໂລ ໄປດົງໂດກ. ນີ້ກະແມ່ນວັດບ້ານຫ້ວຍເຕີຍ ບ່ອນເຄີຍຢູ່ ບ້ານເຄີຍຢູ່ມາກ່ອນ ຕອນຍັງເປັນຄາລະວາດເນາະ ຕອນຍັງເປັນຄາລະວາດເຄີຍຢູ່. ອັນນີ້ແມ່ນພະອາຈານຕີ ເພິ່ນໄດ້ມາສ້າງມາສາເປັນເຈົ້າອະທິການຢູ່ນີ້ ມາສ້າງມາສາຢູ່ນີ້. ກະນີ້ລະ ບ້ານຫ້ວຍເຕີຍເນາະ ບ້ານພໍ່ກັບແມ່ຢູ່ ບ້ານພໍ່ກັບແມ່ຢູ່ນີ້ລະ. ແຕ່ວ່າສ່ວນອາດຕະມາເອງກໍໄປຢູ່ ບວດຢູ່ວັດນະຄູນນ້ອຍ ວັດປ່ານະຄູນນ້ອຍເນາະ ກະຢູ່ນຳພໍ່ແມ່ຄູບາອາຈານຢູ່ພຸ້ນ. ກະມື້ນີ້ກະໄດ້ມາແວ່ພັກຢູ່ບ້ານຫ້ວຍເຕີຍ ເນື່ອງດ້ວຍວ່າຄູບາອາຈານເພິ່ນໄປທຳທຸລະ ໄປຖວາຍທຽນຈຳພັນສາ ທຽນພັນສາ ເພິ່ນບໍ່ທັນໄດ້ມາເທື່ອເນາະ ກໍເລີຍວ່າລໍຖ້າເພິ່ນຈັກໜ່ອຍ. ກະຊ່ວງໃກ້ຊິເຂົ້າພັນສາດີເດ້. ກະນີ້ກໍແມ່ນສະຖານທີ່ວັດເນາະ ບາເອງກໍຫາກໍມາແຕ່ຊ່ວຍວຽກຄູບາອາຈານ ງານສາມະເນນ ຢູ່ວັດບ້ານບົວເຫຼັກ ຫຼັກ 36 ເມືອງໄຊທານີຄືກັນເນາະ. ອັນນັ້ນກະ ແລ້ວແມ່ນພະ ໃສ່ເບິ່ງພະຫີນ ພະຫີນເພິ່ນມາງາມ ນັ່ງໜ້າປົກເນາະ ຄ້າຍໆກັບນັ່ງໜ້າປົກ ປາງຕອນພະພຸດທະເຈົ້າສະເຫວີຍວິມຸດຕິສຸກ ສັບດາທີ 6 ຄັນຈື່ບໍ່ຜິດເດ້ ສັບດາທີ 6 ສາມຸດຈະລິມເນາະ. ອັນນີ້ແມ່ນ ຄັນແມ່ນນາກເປັນລັກສະນະຊີ້ ກໍແມ່ນຕອນພະພຸດທະເຈົ້າສະເຫວີຍວິມຸດຕິສຸກຢູ່ສາມຸດຈະລິມ ເອີ້ນວ່ານາກມຸດຈະລິມ ນາກມານົບນ້ອຍ ງາມ ສວຍງົດງາມດີ ງາມ ງາມ. ພະພຸດທະຮູບອົງນີ້ງາມດີ ເປັນເນື້ອຫີນ ເນື້ອຫີນ ສວຍງາມດີ ງາມ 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 ງາມດີ ປະດັບຈິດປະດັບໃຈ ງາມ ສົມແກ່ການບູຊາ ງາມດີ. ອາຈານເພິ່ນມາຖວາຍໃຫ້ ແມ່ນສັດທາມາແຕ່ຝັ່ງໄທ ສັດທາ ວັດບຸນຄຳພຸດທາລາມ ກໍເປັນລັກສະນະຊີ້ລະ ບ້ານຫ້ວຍເຕີຍແບບນີ້ລະ.